ມານັ່ງເຊົາ ນັ່ງໄດ້ບັນຍາກາດ ເຊົາເມື່ອຍ. ບາງຄົນກໍນອນ ຄວາມສະອາດ ບາງຄົນກໍນອນ ບາງຄົນກໍນັ່ງ. ຄວາມສະອາດ ຄວາມສະອາດ ແມ່ນ ເຂົ້າຟຣີພ້ອມ. ບໍ່ໄດ້ ຂະຫຍະບໍ່ໄດ້ມີເດ້ ຂະຫຍະບໍ່ໄດ້ມີເລີຍ. ເພິ່ນມານັ່ງເປັນແບບ ເຮົາຍ່າງໄປທາງພຸ້ນບໍ່? ຖ່າຍຮູບກໍໄດ້ ຖ່າຍຮູບກໍໄດ້ ບັນຍາກາດ ແມ່ນ ວິວມັນດີ ວິວມັນງາມ ວິວມັນດີ ທຸກຄົນເບິ່ງນີ້ ບັນຍາກາດ ໂອ້ ເນາະ ແຕ່ວ່າມັນເດິກ ຄັນແມ່ນຢູ່ບ້ານເຮົານີ້ ມາກາງມຸ້ງນອນແລ້ວ ປານນັ້ນ ຍຸງຫຼາຍເນາະ. ເອົ້າ ກາງມຸ້ງນີ້ມັນຊິ ສະບາຍດີ ສະບາຍດີພີ່ໆ FC ທັງຝັ່ງໄທ ແລະກໍຝັ່ງລາວຈ້າ. ມື້ນີ້ກໍມາພົບພໍ້ກັນອີກແລ້ວກັບນ້ອງຂວັນຈ້າ ສາວສະຫວັນນະເຂດເດີ. ຕອນນີ້ນ້ອງຂວັນກໍຢູ່ທີ່ສວນເບັນຈະກິຕິເນາະທຸກຄົນ ຢູ່ຈຸດທີ່ວ່າເພິ່ນເດີນອອກກຳລັງກາຍກັນເນາະ ຄືຫຼາຍແຮງ ແຕ່ຕອນນີ້ກໍຄ່ອນຂ້າງທີ່ຈະໝົດແລ້ວເນາະທຸກຄົນ. ເຮົາໄປເບິ່ງກັນວ່າ ຄົນທີ່ອອກກຳລັງກາຍເພິ່ນເມື່ອຍແລ້ວເພິ່ນໄປນັ່ງຢູ່ໃສ ເພິ່ນໄປນັ່ງພັກຢູ່ໃສ ເພິ່ນໄປນັ່ງເຊົາເມື່ອຍຢູ່ໃສເນາະທຸກຄົນ. ດຽວເຮົາໄປເບິ່ງໄປຊົມກັນເລີຍຈ້າ ວ່າເພິ່ນໄປພັກຢູ່ໃສເນາະ. ໄປເບິ່ງ ຊິເອົານ້ຳມາໃສ່ ມື້ນີ້ເປັນຫຍັງຄືບໍ່ເອົາມາມື້ນີ້? ມື້ນີ້ລືມທຸກຄົນ. ມືດຕື້ໆ ບໍ່ມີຫຍັງດອກ ມີແຕ່ນ້ຳທຸກຄົນ ມີແຕ່ນ້ຳ ເພາະວ່າຍ່າງໄປເລີຍຫິວເນາະ ຊື້ໄດ້ຢູ່ ແຕ່ວ່າເຮົາມີຢູ່ໃນກະເປົາເຮົາ ມັນສະດວກສະບາຍກວ່າເນາະ. ໃນສວນອັນນີ້ກໍມີ ສວນສາທາລະນະ ມີ ແຕ່ວ່າເຮົາບໍ່ມີຂວດນ້ຳ ແຕ່ເຮົາບໍ່ມີຂວດເນາະທຸກຄົນ ເຮົາບໍ່ມີຂວດນ້ຳກໍເລີຍອັນນັ້ນບໍ່ໄດ້ ກິນບໍ່ໄດ້. ເຂົາເຈົ້າ ມັນເດິກແລ້ວ ເຂົາເຈົ້າກໍປິດໄຟໝົດເລີຍນ້ອງມິມິ ເນາະ ເຂົາເຈົ້າເມືອເນາະ ເຂົາເຈົ້າເມືອໝົດເລີຍ ເພາະວ່າມັນເດິກ ເຮົາກໍຍ່າງໄປເລື້ອຍໆແຫຼະ. ໂອ້ຍ ບໍ່ໄດ້ຈົ່ມຫາ ເດິກແລ້ວ ກ້ອງฉัນມືດໆ ກ້ອງຂ້ອຍຄືມົວແທ້ ມັນມົວແບບມັນບໍ່ໄດ້ ກ້ອງມືດໆ. ໜອງນ້ຳນີ້ກໍກວ້າງແຮງທຸກຄົນ ເນາະ ກວ້າງອີ່ຫຼີ ເຕະແຕ່ສົ່ງ ອໍ ເຂົາເຈົ້າປິດໄວ້ເດ້ ແບບ ເຂົາເຈົ້າປິດແລ້ວ ແມ່ນ ນ້ຳພຸເຂົາເຈົ້າປິດແລ້ວ ອໍ ມັນເດິກແລ້ວເພິ່ນປິດໄວ້ເດ້ທຸກຄົນ ຄິດວ່າເພິ່ນເປີດຕະຫຼອດ ເພິ່ນກໍເປັນເວລາ ເດ້ ເຂົາເຈົ້າກໍຍັງເດີນອັນນີ້ກັນຢູ່ ຍັງອອກກຳລັງກາຍກັນຢູ່. ນີ້ແຫຼະ ໝ່ອງພັກເຊົາ ຫຼັງຈາກທີ່ວິ່ງແລ້ວ ມານັ່ງຮັບລົມບັນຍາກາດ ມານັ່ງຮັບໂຮມລົມ ຮັບລົມບັນຍາກາດເຢັນໆ ບັນຍາກາດດີໆ ແຕ່ກະດີ ນ້ອງສົງໄສ ນ້ອງມິມິສົງໄສບໍ່ວ່າ ເຂົາເຈົ້າມີການດູດບຸຫຼີ່ບໍ່? ບໍ່ມີ ບໍ່ມີເນາະ ຫ້າມເນາະ ຊ່ວງນີ້ເນາະ ຫ້າມ. ນີ້ໄງ ເພິ່ນມານັ່ງ ເພິ່ນມານັ່ງພັກຜ່ອນ ຫຼັງຈາກທີ່ວິ່ງແລ້ວ ມານັ່ງເຊົາ ນັ່ງໄດ້ບັນຍາກາດ ເຊົາເມື່ອຍ. ບາງຄົນກໍນອນ ຄວາມສະອາດ ບາງຄົນກໍນອນ ບາງຄົນກໍນັ່ງ ຄວາມສະອາດ ຄວາມສະອາດ ແມ່ນ ເຂົ້າຟຣີພ້ອມ. ບໍ່ໄດ້ ຂະຫຍະບໍ່ໄດ້ມີເດ້ ຂະຫຍະບໍ່ໄດ້ມີເລີຍ. ເພິ່ນມານັ່ງເປັນແບບ ເຮົາຍ່າງໄປທາງພຸ້ນບໍ່? ຖ່າຍຮູບກໍໄດ້ ຖ່າຍຮູບກໍໄດ້ ບັນຍາກາດ ແມ່ນ ວິວມັນດີ ວິວມັນງາມ ວິວມັນດີ ທຸກຄົນເບິ່ງນີ້ ບັນຍາກາດ ໂອ້ ເນາະ ແຕ່ວ່າມັນເດິກ ຄັນແມ່ນຢູ່ບ້ານເຮົານີ້ ມາກາງມຸ້ງນອນແລ້ວ ປານນັ້ນ ຍຸງຫຼາຍເນາະ. ເອົ້າ ກາງມຸ້ງນີ້ມັນຊິມີຍຸງຈັ່ງໃດ? ນັ້ນແຫຼະ ກາງມຸ້ງ ຄັນບໍ່ກາງມຸ້ງກໍຍຸງຫຼາຍ ກາງມຸ້ງບໍ່ມີຍຸງເດ້. ໂອ້ ທຸກຄົນ ຕ່າງຊາດກໍຍັງມີເນາະ ແມ່ນ ນອນກັນສະບາຍ ນອນກັນສະບາຍເລີຍ ບໍ່ໄດ້ເປັນຫ່ວງ ບໍ່ໄດ້ຫຍັງເນາະ ແມ່ນ ຄວາມປອດໄພເນາະ ແມ່ນ. ໄປ ມາພີ້ ເຮົາຍ່າງໄປທາງພີ້ ໄປທາງໃດ? ຍ່າງໄປທາງພີ້ ເຮົາບໍ່ຂຶ້ນໄປພຸ້ນຕິ ມັນໄກເດ້ ໄປທາງໃດ? ທາງໜ້າຫາໄກ ເຮົາຊິໄປພຸ້ນອີກ ກັບໄປພຸ້ນອີກ ບໍ່ ນີ້ ໄປຂຶ້ນຢູ່ນີ້ ຫິວນ້ຳ ເອີ ຫິວນ້ຳກໍອົດເອົາ ເປັນຫຍັງບໍ່ຖືມາລະບັດນີ້ ເຮີ້ຍ ເບິ່ງເຂົາເຈົ້າຍ່າງ ເພິ່ນອອກກຳລັງກາຍ ແມ່ນ ສູ້ໆເດີ ຜູ້ຫິວນ້ຳ ຜູ້ຫິວນ້ຳ ປົກກະຕິຊິຖືຕິດຖົງເນາະ ຕຽມໄວ້ແລ້ວມື້ນີ້ລະໄປດຶງອອກ ເອົາອອກ. ເຂົາເຈົ້າອອກກຳລັງກາຍ ເຂົາເຈົ້າ ດອກໄມ້ກໍງາ າມເນາະ. ແມ່ນ ດອກໄມ້ກໍທຳມະຊາດ. ເອົາ ແລ້ວເຈົ້າຊິໄປຂຶ້ນລົດຢູ່ໃສ? ຂຶ້ນທີ່ເດີມ. ໄປພຸ້ນ. ເດ້ ຂຶ້ນໝ່ອງເດີມ ສວນແຫ່ງຊາດ ສວນປະຊຸມແຫ່ງຊາດພຸ້ນ. ປ້າ ມີນ້ຳບໍ່ຫັ້ນ ນ້ຳ? ອົດເອົາ. ເອົາໄປກິນຢູ່ໃສ? ຢູ່ຫ້ອງພຸ້ນ. ອ້າວ ຫຼົບເພິ່ນແດ່ ຫຼົບເພິ່ນຂ້າງໃນຕິ. ເອົາ ເອົາ ໄປອີກບໍ່ຫັ້ນ? ຍ່າງ ວິ່ງກັບໄປ. ຫຼົບໃຫ້ແລ້ວຄ່ອຍໄປເນາະ. ເອີ ໂອ້ ມານັ່ງສະຫວີດສະຫວີດກັນ ສະຫວີດສະຫວານແວວເລີຍ. ອັນນີ້ແບບໄດ້ບັນຍາກາດດີເນາະ ບັນຍາກາດ ແມ່ນ ດີນະ ບັນຍາກາດດີໆ. ນ້ອງມິມີ ເຂົາເຈົ້າເຮັດໄດ້ຈັ່ງໃດນີ້? ປູນນີ້ເຂົາເຈົ້າເອົາມາເຮັດເປັນທາງດອກໄມ້ນີ້ ເນາະ. ຖ້າບ້ານເຮົານີ້ ໄປສ້າງບ້ານນີ້ກໍເບິດຫຼາຍເດ້ນີ້ ແບບ ຄັນບ້ານເຮົາເຂົາເຈົ້າເອົາໄປສ້າງ ແມ່ນ ວ່າບ້ານເຮົານີ້ໄປເຮັດທາງແລ້ວແບບນີ້ເນາະ. ຂະໜາດວ່າທ່ອນນ້ຳອັນນີ້ກໍຍັງເຮັດເປັນປູນຢ່າງດີ. ມີທຸກຢ່າງປະເທດໄທ ວ່າສະອອນຫຍັງວ່າປະເທດໄທ ມີແຕ່ຕຶກສູງໆ ງາມເນາະ ງາມ. ເອົ້າ ຄືມືດແທ້? ບໍ່ເຫັນຫຍັງເລີຍ. ຄົນບັກງາມຄືມືດແທ້? ຄົນບັກງາມຄືຜີນີ້. ຕອນນີ້ວ່າມືດແລ້ວ ຕອນນີ້ກຳລັງວ່າຊິມືດແລ້ວ. ເຮົາກຳລັງຊິຍ່າງກັບໄປຂຶ້ນ BTS ເອີຍ ຕອນນີ້ກຳລັງຊິຍ່າງ ຕອນນີ້ກຳລັງຍ່າງກັບໄປຂຶ້ນ MRT ເນາະທຸກຄົນ. MRT ຢູ່ ຊິໄປສວນລຸມ ແຫ່ງຊາດ ຊິໄປສວນ ໂອ້ຍ ຊິໄປສວນລຸມຕໍ່ ໄປງານກາຊາດມື້ສຸດທ້າຍເນາະ ໄປງານກາຊາດມື້ສຸດທ້າຍທຸກຄົນ. ບໍ່ຮູ້ວ່າຄົນຊິຫຼາຍບໍ່ທຸກຄົນ ຫຼືວ່າເພິ່ນເມືອເບິດແລ້ວບໍ່ຈັກ. ຄ່ຳ ເຂົາເຈົ້າປິດ 4 ທຸ່ມຕົວະ. ເອົາເຫລອ? ເຂົາເຈົ້າປິດ 4 ທຸ່ມ. ກວ້າງອີ່ຫຼີ ມື້ນີ້ນະ ໄດ້ຍ່າງຮອບສວນເບນຈາເລີຍມື້ນີ້. ຍ່າງຮອບສວນເບນຈາເລີຍ. ນ້ອງມິມີເມື່ອຍບໍ່? ເມື່ອຍ ຫິວນ້ຳ. ເມື່ອຍ ຫິວນ້ຳ. ນ້ຳນີ້ຄືຊິບໍ່ເມື່ອຍປານໃດ ແລ້ວກໍໄດ້ບັນຍາກາດເນາະ. ແມ່ນ ແລ້ວກໍມີແຮງຢູ່ ໄດ້ອອກກຳລັງກາຍອີກ ໄດ້ອອກກຳລັງກາຍກໍມີແຮງຢູ່. ໄດ້ອອກກຳລັງກາຍ ໄດ້ມາທ່ຽວຜ່ອນຄາຍ. ຫິວນ້ຳແຮງ. ປ້າ ເຂົ້າ 2 ທຸ່ມແລ້ວບໍ່ຈັກເທີ. 2 ທຸ່ມແລ້ວ ເພິ່ນຮອດກໍພໍດີ 3 ທຸ່ມ ບໍ່ເຫິງດອກ ແປັບດຽວ ເຮົານັ່ງລົດອັນນັ້ນມາແປັບດຽວ ນັ່ງລົດສອງສະຖານີ. ແປັບດຽວ ເຮົາມານີ້ຍັງແປັບດຽວເນາະ. ສະບາຍ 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 ໄປມາສະດວກສະບາຍ. ຖ້າຢາກໄປໄວມາໄວຕ້ອງນັ່ງລົດ BTS ເນາະ. ແມ່ນ ໄຟຟ້າ ລົດໄຟຟ້າເນາະ. ຢາກໄປໄວມາໄວຕ້ອງນັ່ງລົດ BTS ລົດໄຟຟ້າ ສະບາຍ ສະບາຍ ບໍ່ຕ້ອງນັ່ງລົດຕົວເອງມາ. ບໍ່ ຖ້າເຮົານັ່ງລົດແທັກຊີບໍ່ ລົດຂ້າງບົນນະ ມັນຊິລົດຕິດແລ້ວກໍຊິຊ້ານະ. ແມ່ນ ເພາະວ່າລົດ BTS ລົດໄຟຟ້າຫຍັງມັນຊິໄວ. ແມ່ນ ໄດ້ທັນໃຈເຮົາ ສະດວກສະບາຍ. ມັນໄດ້ຟີລ ບັນຍາກາດສະດວກສະບາຍນະ. ໂອເຄທຸກຄົນ ອັນນີ້ຈົບແລ້ວເດີ ສຳລັບວິດີໂອນີ້ ເຈີກັນຄລິບໜ້າ ຝາກເປັນກຳລັງໃຈ ກົດໄລກົດແຊໃຫ້ພວກເຮົາແດ່ເດີ. ສະບາຍດີ ສະຫວັດດີຄ່ະ. ໂອ້ ເອົ້າ ຍັງໄມ່ເຖິງເຫລອເນຍ? ອຸ້ຍ ມິມີ ມັນຄືໄກແທ້ເຮີ້ຍ. ປ້າ ຫາກະຍ່າງມາຄັ້ງແລກເດ້ນີ້. ປ້າ ໂອເຄນະຄະທຸກຄົນ ດຽວນ້ອງຂວັນຈະຈົບຄລິບລົງພຽງເທົ່ານີ້ກ່ອນນະຄະ. ດຽວພົບກັນໃໝ່ຄລິບໜ້າຄ່ະ. ຂໍກ່າວຄຳວ່າສະບາຍດີ ສະຫວັດດີຄ່ະ.